ສິນ ຕໍ່ຄິວ ຕໍ່ຄິວ ຕໍ່ຄິວເລີຍ ຊື້ຊີ້ນງົວຊີ້ນຄວາຍເນາະ ມາກັນເລີຍ. ຕໍ່ຄິວກັນເລີຍ ຊີ້ນຈົນບໍ່ພໍເລີຍ ມາກັນ. ຊີ້ນໝູຢູ່ມື້ນີ້ ຈົນມືດຈົນດຳ ຄົນຖ່າຍວິດີໂອລົງກໍມີ ຄົນອັນນ່າ ໄລຟ໌ສົດລົງກໍມີ. ຄົນມາຊື້ຊີ້ນບັກຫຼາຍເນາະ. ໄປທາງໃນກະ ອັນ ຄືເດັກທາງໃນກະນະ ເວດອະ. ອັນນີ້ຂາຍແນວໃດນີ້? ເຄື່ອງໃນຕົວນີ້ນະເນາະ. ຄົນມາຊື້ຊີ້ນບັກຫຼາຍ ເປັນວ່າມືດຕຶບເລີຍ ເບິ່ງລຽນແຖວ. ເຂົ້າປີໃໝ່ແລ້ວກໍໄດ້ມາຊື້ຊີ້ນມາລາບຢູ່ເຮືອນເນາະ. ຕະຫຼາດໜອງແມງດາ ຕັນ ຕັນພຸ້ນນະ. ອ້າວ ເລາະຊອກຜັກກັນ ຊອກຜັກມາເຮັດຈີ່ຫຼີ. ໄປເອົາສະຫຼັດມາຫື. ຊື້ຊີ້ນ ອໍ ຂະບວນການຊື້ຊີ້ນ ເອົາເລີຍ ຊື້ຊີ້ນຄວາຍ ຍາດກັນເລີຍ. ເຮົາກະໄດ້ສ່ຳນີ້ ແຕ່ບໍ່ຄົບ ບຸນນີ້ເຮັດບໍ່ມີຫຍັງປົນ. ເອົາໜັງແຫ້ງເຂົ້າມາໃສ່ບໍ່? ເອົາຫຍັງເດ້ເນາະ ປົນ ປົນ. ແລ້ວຊອກຊື້ໜັງແຫ້ງມາໃສ່ກ່ອນ. ເປັນຕະແລກອາຈົນຕູ້ເບື້ອນຄົບເລີຍ. ໂອ້ໂຫ ກັດຫົວຈັບບອກ. ອັນນີ້ນົກເຄື່ອງເນື້ອໄກ່ ບໍ່ມີໄຂ່ໄດ້ ເປີດຈັກ ຄົນເຂົ້າຕະຫຼາດບັກຫຼາຍ ແລ້ວເຮົາຊິລາບໃສ່ຫຍັງເດ້ນີ້ ຊອກມາເກັດກ່ອນ. ຄົນຫຼາຍຂະໜາດ. ຊື້ເຜັດດິບກ່ອນ ຂາຍໃສ່ຫື. ຕະຫຼາດຜັກມິດຈີ່ຫຼີ ຕະຫຼາດຜັກມິດຈີ່ຫຼີ. ຜັກມື້ນີ້ມິດຈີ່ຫຼີເລີຍ. ໂອ້ຍ ຊື້ປາບໍ່? ຄົນຫຼາຍເກີນ. ມັກເຜັດກວ່າ ແຕງ ເຄື່ອງ ຕະຫຼາດຜັກມິດອີ່ຫຼີ. ມີແຕ່ຕະຫຼາດຊີ້ນມື້ນີ້ ຊີ້ນໄດ້ຂາຍດີ ແຕ່ຈະບໍ່ພໍເຄື່ອງໃນ ເຂົ້າກໍຍັງບໍ່ໄດ້ ໄດ້ຮອດເຄື່ອງໃນເລີຍ. ຊື້ໝາກແຕງກັບລາບກ່ອນ. ຜັກຫອມມີໝົດແລ້ວຫວາ? ໂລເທົ່າໃດນີ້? ເອົາມີຫຍັງແດ່? ເຕີມ ເອົາໂລໜຶ່ງ ອັນດຽວກັນ. ໂອ້ ຕະຫຼາດຊີ້ນນີ້ເຕັມເລີຍ. ອໍ ຄົນຫຼາຍ ລໍຄິວກັນອີກແລ້ວ. ຄົນມາຊື້ຊີ້ນເປັນແຖວເລີຍດູ. ອຸດົມໄຊເຮົາຂາຍຊີ້ນໄດ້ຂາຍດີແທ້ວ່າເນາະ. ອັນນັ້ນກໍຕໍ່ຄິວກັນເລີຍ. ອໍ ຊີ້ນນີ້ໄດ້ຂາຍດີແທ້ວ່າມື້ນີ້ເນາະ. ແມ່ຄ້າຈົນເມົາເລີຍແມ່ຄ້າ. ຍາວຢຽດເລີຍ. ຍາວຢຽດເລີຍ. ຄົນໄດ້ຂາຍຊີ້ນຄວາຍແລ້ວມັນຍາວຢຽດເລີຍ. ລົດຈົນບໍ່ມີບ່ອນຈອດເລີຍ. ຄົນມາຊື້ຊີ້ນມື້ນີ້ ມັນເປັນແບບນີ້ທຸກມື້ນີ້. ໂອ້ຍ ຈະເລີນອຸດົມໄຊເຮົາ.